ສະບາຍດີ ສະບາຍດີຍາມແລງໆ ມາພົບມາພໍ້ກັນອີກຕອນເຊົ້າ ແລ້ວກໍມາພົບມາພໍ້ກັນອີກຕອນແລງ ພີ່ນ້ອງເອີຍ. ລົງມາພີ້ ທົ່ງໄຮ່ທົ່ງນາແຫຼະ ພີ່ນ້ອງເອີຍເນາະ ຕ້ອງບັນຍາຍຫຼາຍ ບໍ່ໄດ້ໄປທາງໃດ ມີແຕ່ລົງມາທົ່ງໄຮ່ທົ່ງນາພີ້ແຫຼະ ມາຫາແນວຢູ່ແນວກິນອີກກ່ອນ ພີ່ນ້ອງເອີຍ. ຕອນເຊົ້າໄດ້ແລ້ວ ກໍມາຫາຕອນແລງອີກ. ມື້ນີ້ຄິດວ່າຊິເຮັດແນວດັກກົບ ພີ່ນ້ອງ ມັນຄືບໍ່ເນາະ? ບໍ່ມີໃຜພາເຮັດດອກ ແຕ່ວ່າລຸງໃຫຍ່ເຮັດເອງ. ໄດ້ຂວດເປັບຊີ ຂວດເປັບຊີແຫຼະ ພີ່ນ້ອງ ແຕ່ວ່າຄິດເອົາເອງ ເປັນຈັ່ງໃດບຸ. ທາງນີ້ກໍຕັດກົ້ນມັນ ແລ້ວກໍເອົາປາກມັນເຮັດຄືງາຂ້ອງນີ້ນະ ນີ້ໆ ແລ້ວກໍມັດສອງສົ້ນນີ້ ລຸງໃຫຍ່ຄິດເອງດອກ ພີ່ນ້ອງເອີຍ. ແລ້ວກໍຊິເຮັດທົດລອງເບິ່ງ ທົດສອບເບິ່ງວ່າມັນຊິຄືບໍ່ຫັ້ນນະ. ຖ້າເຮັດແບບນີ້ແລ້ວ ທັງເທື່ອວ່າກົບເຂົ້າໄປນີ້ ທັງເທື່ອມັນຊິອອກບໍ່ໄດ້ແບບນີ້ນະ. ມາເຮັດທົດລອງເບິ່ງນີ້ ສີ່ອັນເນາະ. ໄປ ເອົາລົງໄປໃສ່ອີກກ່ອນ. ຄິດວ່ານະ ພີ່ນ້ອງເອີຍ ຄິດວ່າເນາະ ຖ້າມັນໄດ້ຜົນເນາະ ຖ້າມັນໄດ້ຜົນນີ້ກະຄິດວ່າຊິເຮັດຫຼາຍໆໄປ ເພາະວ່າເຫັນຂວດເປັບຊີນີ້ມັນຖິ້ມຫຼາຍນະ ຖິ້ມແລ້ວກະເອົາໄປຈູດໄຟຖິ້ມຊື່ ມັນບໍ່ມີປະໂຫຍດ. ເລີຍຄິດວ່າເກັບເອົາມາເຮັດລອງເບິ່ງ ທັງເທື່ອມີປະໂຫຍດ ໄຄກວ່າອັນທີ່ວ່າເຮົາ ຖ້າມັນຖືກເນາະ ຖ້າວ່າມັນຖືກມັນໄດ້ນະ ກະຊິໄຄກວ່າເຮົາໃສ່ເບັດຢູ່ລະວ່າເນາະ ໃສ່ເບັດເອົາເຫຍື່ອໃສ່ ເອົາໄສ້ເດືອນໃສ່ ບາງເທື່ອມັນກະກິນເຫຍື່ອເບິດແລ້ວກະຫຼອດ ແລ້ວກະມາກ້ານກາງຄ່ຳກາງຄືນນະ. ໂຕນີ້ນັ້ນຄິດວ່າຖ້າມັນເຂົ້າໄປແລ້ວມັນກະຊິອອກມາບໍ່ໄດ້. ລຸງໃຫຍ່ຄິດເອງດອກ ພີ່ນ້ອງເອີຍ ກະຊິລອງມາໃສ່ລອງເບິ່ງ. ໂຕນີ້ຄິດເອງ ຖ້າມັນໄດ້ຜົນກໍຄືວ່າເຮົາກໍຊິເຮັດຫຼາຍເນາະ. ຕອນນີ້ເຮັດມາລອງທົດສອບເບິ່ງກ່ອນ ອັນສີ່ອັນ ເສຍກະເຫຍື່ອກະປູແຫຼະ ກະປູເນົ່າເນາະ ກະປູເນົ່າ ກະປູຕາຍ ມັນເນົ່າແລ້ວ. ມາທົດສອບເບິ່ງ ພີ່ນ້ອງເນາະ. ບາງເທື່ອຄັນມັນໄດ້ຜົນນະ ກໍຊິອັນເອົາຂວດເປັບຊີຕົວນັ້ນມາໃຊ້ເປັນປະໂຫຍດ. ກໍຄິດອັນເຮັດແບບດຽວກັບອັນງາຂ້ອງນະ ພີ່ນ້ອງເອີຍເນາະ. ບາງເທື່ອວ່າເອົາເຫຍື່ອລໍ້ເພິ່ນ ແລ້ວກໍເພິ່ນເຂົ້າໄປ ແລ້ວກໍຄືຊິອອກມາບໍ່ໄດ້ນະ. ບາງເທື່ອໃຊ້ເປັນປະໂຫຍດກໍມີເດ້. ອັນນີ້ກໍຊິລົງມາໃສ່ແຖວຫ້ວຍ ແລະ ນາໄຮ່ໃຫຍ່ຂອງລຸງໃຫຍ່ເອງນີ້ແຫຼະ. ນີ້ເຂົ້າກໍກົບແລ້ວ ກໍຊິພໍກ່ຽວແລ້ວ ພີ່ນ້ອງເນາະ. ໂອ້ ງາມດີ ພີ່ນ້ອງເອີຍ ປີນີ້ເຂົ້າສຸດຍອດເລີຍ. ເຂົ້າກັບບັນຍາກາດ ບັນຍາກາດກໍງາມອີ່ຫຼີ. ເປັງນ້ຳກໍຍັງບໍ່ຕົກຢູ່ ພີ່ນ້ອງເອີຍນະ. ໂອ້ຍ ຊິໄດ້ອັນກ່ຽວເຂົ້າລຳບາກອີກແລ້ວ. ປ້າໃຫຍ່ເພິ່ນໃຫ້ລົງມາເປັງນ້ຳ ເປັງຈັ່ງໃດກໍບໍ່ຕົກ ບໍ່ເບິດຈັກເທື່ອນີ້ ເປັງໄວ້ຕະຫຼອດ. ຫາກນ້ຳມັນກໍຢູ່ ມັນເປັນນາໄຮ່ ອ່າງໄຮ່ລຸ່ມນະ. ລຸງໃຫຍ່ເຮັດເບິດທຸກຢ່າງເລີຍເດ້ ຫາກມັນບໍ່ໄດ້ຜົນເນາະ. ອັນນີ້ກໍນີ້ແຫ້ວ ອັນທີ່ວ່າເຮັດດັກປາ ໂຕນີ້ກໍແຕ່ເຫິງແລ້ວ ມັນບໍ່ເຂົ້າ ມັນບໍ່ໄດ້ຈັກເທື່ອ. ບາດນີ້ຊິເອົາໄປເຮັດດັກກົບລອງເບິ່ງນີ້ ໄປໃສ່ກົບເລີຍ. ນີ້ປາເຂົ້າ ໃສ່ແຕ່ເຫິງ ໃສ່ແຕ່ເຫິງ ບໍ່ໄດ້ຜົນຫຍັງ ຖິ້ມໄປຊື່ໆ. ເຮັດແບບລັກສະນະດຽວກັນແຫຼະ. ບາດນີ້ຄິດຢາກເຮັດແນວໃໝ່ບາດນີ້ນະ. ອັນນີ້ກໍເຮັດແບບເປັນງາຄືກັນແຫຼະ ແບບເພິ່ນເຂົ້າໄປນີ້ແລ້ວເພິ່ນກໍອອກມາບໍ່ໄດ້ນະ. ອັນນີ້ເປັນເອົາໄມ້ເຮັດ ໃຫ້ເພິ່ນໝົນເຂົ້າຊີ້ນະ. ນີ້ ນີ້ ໝົນເຂົ້ານີ້ແລ້ວກໍ ຕົວນີ້ດັນເຂົ້ານີ້. ດຽວຊິເອົາຕົວນີ້ໄປໃສ່ນຳ. ຕົວນີ້ລຸງໃຫຍ່ເຮັດໄວ້ແຕ່ດົນນີ້ແຫຼະ ບໍ່ໄດ້ມາໃກ້ເພິ່ນເລີຍ ເພາະວ່າມາໃກ້ມາຢາມສອງເທື່ອມັນບໍ່ຖືກ ກໍເລີຍຢຸດເລີຍ. ຕົວນີ້ຊິເອົາລົງໄປໃສ່ໝ່ອງແຖວຫຼີເນາະ ກັບອັນຕົວນີ້ແຫຼະ ສີ່ອັນລຸງໃຫຍ່ເຮັດໃໝ່ນີ້ແຫຼະ. ມາຮອດແລ້ວກໍຊິຢາມແຍງເບິ່ງເລີຍ. ລົງມາຢາມຕອນແລງ ຕອນເຊົ້ານີ້ບໍ່ໄດ້ພີ່ນ້ອງເອີຍ ນ້ຳບົກແລ້ວ. ເບິ່ງ ຍໍເບິ່ງກ່ອນ ເອົາໄວ້ຊື່ດອກແຍງກໍໄດ້. ເຮີ້ຍ ບໍ່ຖືກບໍ່? ນອນໆໆ ປາ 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 ພີ່ນ້ອງ ນີ້ປາຄໍ່ ນີ້ໆໆໆ ເຫັນບໍ່? ແນ່ ໄດ້ແລ້ວ ໄດ້ແລ້ວ ໄດ້ປາຄໍ່ ປາຄໍ່ ປາຄໍ່ ໂອ້ ໃຫຍ່ເຕີບ ໃຫຍ່ເຕີບ. ປາເພິ່ນລົງ ເພິ່ນກະໂດດລົງຫັ້ນເນາະ. ໄປໃສ ພໍໄດ້ປົ່ນ ພໍໄດ້ປົ່ນ ມາເຈາະມາຢາມແຕ່ລະຄາບ ຕ້ອງໄດ້ ໄດ້ປາຄໍ່ໂຕໜຶ່ງ. ໂອ້ຍ ຊິເອົາໄດ້ໃດວະ ໄປຈຸກເອົາທາງນີ້ ຈັ່ງໃດກໍກະໂດດ. ຈະໄດ້ກະໂດດຂ້າມໄປນ້ຳທາງນີ້ກໍບໍ່ໄດ້ຊ້ຳ ບໍ່ໄດ້ເອົາທາງກົ້ນມັນ ມາເອົາທາງໜ້າມັນ. ໂອ້ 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 ເອົາມາລຸ້ນ ຈັບໄວ້ກ່ອນພີ່ນ້ອງ ຊິໄດ້ບໍ່ໄດ້. ໂອ້ ໂອ້ຍ ເກືອບຫຼຸດ. ເອົາທາງນີ້ ນີ້ເດ້ ໃຫຍ່ເຕີບ ໃຫຍ່ເຕີບ ເມືອຕື່ມກັນກັບໂຕທີ່ໄດ້ແລ້ວ. ແນ່ ວ່າ ຢາມເບິ່ງຕົວນ້ອຍນີ້ກ່ອນ ນ້ຳບົກແລ້ວ ກະໃສວ່າເພິ່ນກະໂດດຂ້າມຊື່ໆເດ້. ນີ້ ໂອ້ຍ ຕາໂຕນີ້ກະ ໂຕນີ້ມັນກະດີຢູ່ຖ້ຳໂພດ ເຫັນຢູ່ນີ້ກະໄດ້ ປາຄໍ່ຕາຍເດ້. ໂອ້ ມັນຕາຍກໍຊິເອົາໄວ້ໄປເຮັດເຫຍື່ອ ໂອ້ ເດ້ ເຫັນແລ້ວ ຄ້າງຢູ່ໃສເລີຍ ເຫັນເຮົາປາຄໍ່ກີ້ນີ້ ຄ້າງໃສ່ອີກ ວ່າຊິເອົາໄປໄວ້ເຮັດເຫຍື່ອມັນນະ ເຮັດເຫຍື່ອກົບນະ. ຢູ່ພີ້ເນາະ ໂອ້ ມັນຢູ່ລຸ່ມໄປແບບນີ້ ຢາມກໍຢາມຍາກ ບໍ່ໄດ້ເລີຍ. ໃສ່ລັດແມ່ນຊີ້ດອກ. ເຫັນເລີຍ ມີອີກປະ? ອ້າວ ໂອ້ ຊິຫາກະປູເລີຍ. ກະປູເນົ່າ ກະປູນີ້ກະມີປະໂຫຍດເດ້ພີ່ນ້ອງເອີຍ ກະປູເນົ່າກະໄດ້ ໂຕມັນເນົ່າມັນຕາຍກະໄປເຮັດເຫຍື່ອກົບ. ປາໂຕມັນຕາຍແລ້ວກະເອົາໄປເຮັດເຫຍື່ອກົບຄືກັນ. ມາທົດສອບເບິ່ງບາດນີ້ ຊິໃສ່ອັນກົບ ເພິ່ນຊິເຂົ້າຫຼືບໍ່? ທົດສອບເບິ່ງກ່ອນ. ນີ້ ປາຄໍ່ ຄໍ່ໂຕໜຶ່ງ ໄປເຮັດເຫຍື່ອກົບ ແລ້ວກໍຍັງລົງໄປທໍ່ໂຕນັ້ນອີກເດ້ ທໍ່ໄຮ່ນາຍັງບໍ່ໄດ້ຢາມຢູ່ພີ່ນ້ອງ. ຊິໃສ່ລົງເບິ່ງກ່ອນ. ນີ້ມາລຸ້ນນຳກັນເດີພີ່ນ້ອງ ມື້ອື່ນເດີ. ຍັງໄງຊິລົງມາຢາມລອງເບິ່ງນີ້. ໂຕນີ້ຊິໃສ່ແຖວອັນນີ້ແຫຼະ ໃສ່ແຖວລີລີນີ້ເນາະ ແຖວກົ້ນລີນີ້ ເຮົາຊິໃສ່ແບບໃດ ມັນເລິກຂະໜາດໃດ ຈັກມັນຊິຢູ່ແບບໃດເນາະ. ໄປເລີຍ ມັນກໍໃສ່ຍາກ ແຖວນີ້ຄືຊິມີນະ ມັນໂຫດກົ້ມລົງຍາກບາດນີ້. ໂອ້ ໂອ້ຍ ໃສ່ຍາກຂະເນາະ. ຕ້ອງເອົາໄມ້ເປັນຕົວຊ່ວຍ ມັນຍື່ບໍ່ເຖິງ. ນີ້ ອ້າວ ກົບເຂົ້າກໍຢູ່ແຖວນີ້ແຫຼະ. ນີ້ ນີ້ ໂອ້ ມັນຄືຊິມີກົບບໍ່ແຖວນີ້. ເອົາສຽບໄມ້ລັດໄວ້ເລີຍ. ເອີ ນີ້ ມາລຸ້ນກັນ ມາລຸ້ນພີ່ນ້ອງ ເປັນຈັ່ງໃດ. ໄປ ໄປລ້າງຕໍ່ ເລາະໃສ່ອີກ ເອົາມາທົດສອບເບິ່ງ ສີ່ ແລ້ວກະຫ້າ ອັນທີ່ໄມ້ອັນນີ້. ນີ້ ວິທີໃສ່ກໍເອົາກະປູເນົ່າໃສ່ທັງນີ້ແຫຼະ ຄືຊິຍົວະເຂົ້າເອົານະ ແຕ່ວ່ານີ້ກິນມັນກະເຈາະ ໂອ້ ຮຽບຮ້ອຍ ປູເນົ່າໃສ່ ແຕ່ວ່າຍັງບໍ່ໄດ້ຜົນດອກ ຫາກະເຮັດຄັ້ງແລກພີ່ນ້ອງເນາະ. ດຽວມື້ອື່ນຈັ່ງວ່າມາລຸ້ນກັນເບິ່ງ ຄັນເພິ່ນເຂົ້າກໍສະແດງວ່າໄດ້ຜົນ ເຮົາກໍຊິເຮັດເພີ່ມອີກ. ແຕ່ຕອນນີ້ຫາກຳລັງຄິດຄົ້ນ ຄິດຄົ້ນ ຄິດວ່າຊິຄືຫັ້ນນະ. ໄປ ເອົາໂຕໄມ້ໄປໃສ່ກ່ອນ ໜັກເດ້ໂຕນີ້. ມາ ໂຕໄມ້ນີ້ ເຮົາຊິລົງໃສ່ແຖວກໍໄຜ່ ກໍໄຜ່ແຖວນີ້ ລົງໃສ່ກໍໄຜ່ແຖວນີ້ແຫຼະ ໄມ້ນີ້. ຊິໄປໃສ່ແຖວໃດນໍ? ເອີ ແຖວນີ້ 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 ແຖວນ້ຳໂຕນຈວດໆນີ້ແຫຼະ. ນີ້ ຄືເພິ່ນຊິແລ່ນຫຼິ້ນຢູ່ຫວາ? ເພາະໄມ້ນີ້ມັນບໍ່ ນ້ຳມາກໍບໍ່ໄຫຼໄປດອກ. ໂອ້ ໜັກເດ້ພີ່ນ້ອງເອີຍ. ບໍ່ຕ້ອງຫ້າງ ບໍ່ຕ້ອງຫຍັງຍາກນະ ແຄ່ເອົາມາຕັ້ງໄວ້ຊື່ໆ. ໂອ້ ມັນມີສຽດເດ້ ສຽດນ້ຳ ນີ້ ນີ້ເດ້ ນີ້. ໂອ້ ກິນທີ່ສຸດເລີຍ ກິນນີ້ສຸດຍອດ. ລອງເບິ່ງ ມັນຊິຄືເຮົາຄິດບໍ່? ອັນນີ້ນະ ອັນ ກິນກະປູ ກະປູເນົ່າພີ່ນ້ອງເອີຍ. ໂອ້ ຕະ ກິນນີ້ບໍ່ຕ້ອງຫ່ວງ ກິນນີ້ ຄິດວ່າອັນ ຢ້ານວ່າເພິ່ນມາ ເພິ່ນມັກກິນນີ້. ໂອ້ຍ ສຽນປັກມືເລີຍ. ໄປ ຍັງອີກສາມ ໃສ່ແລ້ວສອງ ມີສີ່ ແລ້ວກະຫ້າໂຕທັງໄມ້ຫັ້ນ. ນີ້ ອັນນີ້ກະຊິມາຢາມເບິ່ງ ຍັງບໍ່ໄດ້ຢາມ ຄືຊິພໍໄດ້ກະປູ. ໃສ່ອັນນີ້ເບິດກ່ອນພີ່ນ້ອງເອີຍ ໃສ່ອັນນີ້ເບິດກ່ອນເນາະ. ອັນນີ້ຊິໃສ່ເລາະໆໆໄຮ່ນານີ້. ເປັນຈັ່ງໃດ ມັນຊິໝານຫຼືບໍ່? ມັນຊິເຂົ້າໃຫ້ບໍ່ ສົມທີ່ເຮົາຄິດບໍ່? ນີ້ ເດ້ ຫອຍເພິ່ນມາກິນກະປູເນົ່ານີ້ ໝົກໄວ້ນີ້. ນີ້ ຍັງສອງຫຼັງ. ອື່ນມາລຸ້ນກັນ ວ່າຊິຄືຄິດບໍ່. ຫຼັງນີ້ເອົາລົງໄປໄວ້ໃກ້ແຍງນີ້ແຫຼະ. ໝ່ອງນັ້ນກໍໄມ້ ເບິ່ງເດີ ມາປະໄວ້ຊື່ໆເດີພີ່ນ້ອງ ປະໄວ້ຊື່. ຖິ້ມໄວ້ແບບນີ້ເລີຍແຫຼະ ນີ້ ມັນຄືບໍ່ລະ? ບໍ່ໄດ້ຫາໄມ້ລັດໄວ້ເນາະ ຫາໄມ້ເຕັງໆໄວ້ນີ້ກໍດີ. ນີ້ເອົາໜາມຕົວນີ້ແຫຼະ ນີ້ ບໍ່ຕ້ອງມີວິທີຕີຕອງເນາະ ໃສ່ຖີ່ໆແມ່ນກ່ອນ. ຖ້າວ່າມັນອັນເຂົ້າ ມັນຄື ບັດໜ້າເຮົາຈັ່ງເຮັດມາຫຼາຍໆ ເອົາແບບນັ້ນເລີຍ. ຕົວນີ້ກໍຊິໄວ້ແຖວນີ້ ແຖວນີ້ກໍແປະໆກັນນີ້ແຫຼະເນາະ. ກົບແຖວນີ້ມັນຫຼາຍຢູ່ແລ້ວພີ່ນ້ອງເອີຍ ກົບແຖວນີ້ນະ ກົບແຖວນີ້ມັນຫຼາຍຢູ່ແລ້ວ ກົບແຖວນີ້. ຕົວນີ້ຊິຄ້າງໄມ້ໄວ້. ນີ້ ນີ້ ເອົາ ແປະກັນເລີຍກັບຕົວນະ. ລອງເບິ່ງ ໄດ້ແຕ່ແມ່ເນາະ. ພໍປວດເຮັດແດ່ ໂອ້ ຄິດຄົ້ນຂຶ້ນມາໃໝ່ເດ້ນີ້ ຄິດຄົ້ນຂຶ້ນເອງເດ້ນີ້ເວີຍ. ພໍດີມື້ອື່ນລົງມາຢາມອັນດີນີ້ກະມາເບິ່ງເລີຍ. ໂອ້ຍ ປູມັນນີ້ ນ້ຳປູນີ້ແຫຼະ ຊິເອົາຂຶ້ນໄປອັນນັ້ນ. ບໍ່ໄດ້ປາ ໄດ້ປາຢູ່ພຸ້ນ ມັນໄດ້ໂຕໜຶ່ງ ປາຄໍ່. ນີ້ມີແຕ່ປູສອງໂຕ ເອົາຂຶ້ນໄວ້ເຮັດເຫຍື່ອ. ໂອ້ ປູ ໂອ້ ກ້າມບັກໃຫຍ່. ຫອຍນີ້ກໍເປັນເຫຍື່ອໄດ້ເນາະ ເມື່ອທຸບເນາະ ທຸບແລ້ວກໍປະໄວ້ໃຫ້ເພິ່ນເນົ່າກ່ອນ ເປັນເຫຍື່ອຄືກັນນະ. ພວກກົບເດ້ ໄດ້ພໍປະມານນີ້ແຫຼະ ມື້ນີ້ນະ ໄດ້ປາຄໍ່ໂຕໜຶ່ງເມືອເພີ່ມ. ໄປກັບບາດນີ້ ມື້ອື່ນຈັ່ງມາລຸ້ນເບິ່ງ ຄືບໍ່? ຄັນບໍ່ຄືກໍຫາອີກວິທີໃໝ່ອີກ ເຮັດເບິດທຸກວິທີເດ້. ພວກເບັດນີ້ກະກິນຢູ່ ເບັດນີ້ກະໃສ່ຢູ່ ໄດ້ຢູ່ ແຕ່ເພິ່ນກະຊິໃຊ້ໄສ້ເດືອນໂຕນີ້ເນາະ. ແຕ່ເບັດນີ້ເຮົາຕ້ອງມາຢາມກາງຄືນເນາະ ເຮົາບໍ່ມາຢາມກະບໍ່ໄດ້ ຕ້ອງມາຢາມ. ໂຕນີ້ເດ້ ເຮັດປະໄວ້ມາຢາມຕອນເຊົ້າເລີຍໂຕນີ້. ຖ້າບໍ່ໄດ້ກະມາລຸ້ນກັນມື້ອື່ນພີ່ນ້ອງເອີຍເນາະ ມາລຸ້ນເບິ່ງມື້ອື່ນນີ້ ຊິເປັນຈັ່ງໃດ ໄດ້ບໍ່? ດຽວມື້ອື່ນມາລຸ້ນກັນພີ່ນ້ອງ. ຕື່ນແຈ້ງມາ ຕົກຍາມມື້ເຊົ້າມາ ໄປພີ່ນ້ອງ ບາດນີ້ມາຕໍ່ກັນຄລິບແຕ່ມື້ວານນີ້ ນີ້ລົງມາໃສ່ອັນທີ່ດັກກົບຫັ້ນແຫຼະ ຄິດຂຶ້ນໄປເອງ ຄິດຄົ້ນຂຶ້ນມາເອງ ແລ້ວກໍເຮັດເອົາໄປໃສ່ເອງ. ມື້ນີ້ກໍຊິລົງໄປຢາມເບິ່ງ ວານນີ້ເຮົາໃສ່ໄປແລ້ວເນາະ ສີ່ອັນ ລະຫ້າອັນນະ ທັງອັນໄມ້ອັນທີ່ຝາກກ່ອນນັ້ນແຫຼະ. ບັດນີ້ຕື່ນເຊົ້າມາ ພໍຟ້າແຈ້ງຮຸ່ງຕາແລ້ວກະລົງໄປ ປົກກະຕິກະລົງມາຍ່າງຕອນເຊົ້າຢູ່ແລ້ວ. ທັກທາຍຍາມມື້ເຊົ້າເດີພີ່ນ້ອງ. ໄປ ລົງໄປທົ່ງໄຮ່ທົ່ງນາ ໄປຫາຢູ່ຫາກິນ. ຈັກຊິໄດ້ຫຍັງຫຼືບໍ່ແຫຼະເນາະ. ເຮົາກະລົງໄປໂດຍທີ່ບໍ່ໄດ້ຮູ້ວ່າຊິໄດ້ຫຍັງດອກ ແຕ່ລະມື້ກະໄປເລາະຫາເບິ່ງຕາມຄັນໄຮ່ຄັນນາ ໄປທາງໃດເນາະ ໄປທາງເກົ່າອີກແລ້ວພີ່ນ້ອງເອີຍ. ຄືຊິຄຸ້ນຫູຄຸ້ນຕາເລີຍເນາະ ທາງໄປທາງມາ ທາງຍ່າງ ຄັນໄຮ່ຄັນນານີ້ກໍໄດ້ ພາໄປກັບຄູ່ມື້ ບັນຍາກາດກໍຍັງຄົງທີ່ເນາະເອີຍ ກໍຍັງເປັນຄຶ້ມໆ ມືດຄຶ້ມໆຢູ່ ແຕ່ອາກາດກໍຢາກຊິເຢັນໆເນາະ ຕອນເຊົ້ານີ້ ແດດກໍຍັງບໍ່ຢາກເຫັນ ແດດກໍຍັງບໍ່ຢາກມີ. ບັນຍາກາດມື້ນີ້ເນາະ ມາອັບເດດບັນຍາກາດໃຫ້ພີ່ນ້ອງເຮົາໄດ້ເບິ່ງໄດ້ຊົມກັນໄປນຳອີກ. ຫຍັງວ່າເຂົ້າຄືລົ້ມ ມື້ວານນີ້ລຸງໃຫຍ່ເຮັດອັນທີ່ດັກກົບ ແຕ່ວ່າກໍບໍ່ມີຜູ້ເຮັດດອກ ລຸງໃຫຍ່ກໍຄິດຄົ້ນຂຶ້ນເອງແຫຼະ ເຮັດເອງພີ່ນ້ອງເອີຍ. ເອົາຂວດເປັບຊີ ກະຕໍ່ຄລິບແຕ່ມື້ວານນີ້ແຫຼະ ເຮັດຂວດເປັບຊີ ທີ່ວ່າເຫັນມັນຫຼາຍ ເຂົາຖິ້ມ ແຕ່ມັນບໍ່ມີປະໂຫຍດນະ ກໍເລີຍເອົາມາເຮັດລອງເບິ່ງ. ຖ້າວ່າມັນໄດ້ມັນນັ້ນ ເຮົາກໍຊິໄດ້ເຮັດເພີ່ມຫຼາຍ ແລ້ວກໍຊິເອົາຂວດຕົວນັ້ນມາເປັນ ເຮັດເປັນປະໂຫຍດວ່າຊັ້ນເນາະ ຖ້າວ່າມັນໄດ້ພີ່ນ້ອງເອີຍ. ແຕ່ວ່າມື້ນີ້ກະລົງໄປເບິ່ງຜົນງານວ່າມັນຊິຄືບໍ່ ມັນຊິໄດ້ບໍ່ ຫຼືວ່າມັນຊິເຂົ້າບໍ່ນະ. ວ່າມັນບໍ່ມີກົບກໍບໍ່ຮູ້ຄືກັນ ບາງເທື່ອເຮົາເຮັດໄປກະກົບມັນເຂົ້າຢູ່ ແຕ່ວ່າມັນກໍບໍ່ມີກົບ ມັນກໍບໍ່ເຂົ້າແຫຼະເນາະ. ອັນນີ້ກໍຄິດວ່າມັນໄດ້ຜົນບໍ່ ຊິບໍ່ໄດ້ຜົນບໍ່ນະ. ໄປເບິ່ງກັນພີ່ນ້ອງເອີຍ ໝ່ອງພຸ້ນແຫຼະ ຕອນໝ່ອງລີລຸງໃຫຍ່ພຸ້ນແຫຼະ ເອົາໃສ່ຢູ່ພຸ້ນແຫຼະ. ປົກກະຕິກໍລົງມາຕອນເຊົ້າຢູ່ແລ້ວ ລົງມາຫາຢາມສອນຢາມລີ ຢາມແຍງ ທີ່ເຮົາເຮັດລັດໄວ້. ປາກໍໄດ້ຄູ່ມື້ດອກ ປານະພີ່ນ້ອງເອີຍ. ວ່າຊິປ່ຽນແນວເຮັດນຳ. ບັນຍາກາດກະຄືເກົ່າ ບັນຍາກາດບໍ່ແຈ່ມໃສມື້ນີ້ ບໍ່ຮູ້ວ່າເພິ່ນຊິມາແບບໃດ ຝົນຊິຕົກບໍ່. ແຕ່ລະມື້ກະຕອນເຊົ້ານີ້ບັນຍາກາດງາມເດ້ ບັນຍາກາດດີດີ ກະແດດອອກແຕ່ເຊົ້າໆ ແລ້ວກະສວຍມາກະຝົນຕົກ. ແຕ່ອັນນີ້ຫັ້ນບັນຍາກາດຄຶ້ມ ຄຶ້ມຍາມມື້ເຊົ້າ ແຕ່ວ່າສວຍມາກະບໍ່ຮູ້ວ່າຊິມີຝົນຫຼືວ່າບໍ່ຕົກ ຫຼືວ່າຕົກກໍບໍ່ຮູ້. ຈັ່ງໃດຈັ່ງໃດກໍຊາວໄຮ່ຊາວນາເຮົາກໍສູ້ໆຢູ່ແລ້ວນະເນາະ. ມັນເປັນວຽກງານທີ່ວ່າເຮົາ ກໍລະນີທີ່ວ່າຍົກເວັ້ນບໍ່ໄດ້ ຄັນເຮົາຊິຢຸດຊິພັກ ມັນກະ ເຂົ້າເຮົານີ້ແຫຼະ ມັນຊິກ່ອຍຊິລົງແລ້ວພີ່ນ້ອງເອີຍ. ມັນກໍເລີຍເປັນກໍລະນີທີ່ວ່າຍົກເວັ້ນບໍ່ໄດ້. ຈັ່ງໃດຈັ່ງໃດເຮົາກໍຈຳເປັນຕ້ອງຍາດເອົາ ຕ້ອງເຮັດຄູ່ມື້ຫັ້ນນະ. ເຮົາກໍບໍ່ກ່ຽວຫຼາຍ ພໍເອົາມັນໄດ້. ມາເບິ່ງບາດນີ້ ຊິຄືບໍ່? ອັນນີ້ເປັນຫຼັງແລກໄປ ໃສ່ມື້ວານນີ້. ເອີຍ ຄືສະໝ້ອຍຢູ່ແທ້ ຫຼັງແລກກໍໄດ້. ໃສ່ເລີຍວານນີ້. ໂອ້ ຄືເລີຍ ງຽບປິດ. ເອີ ບໍ່ຄືກໍແມ່ນຊິປະແມ່ນນີ້ແຫຼະ ກໍບໍ່ໄດ້ກະ ບໍ່ໄດ້ເອົາເມືອ ເພາະວ່າຂວດເປັບຊີມັນຫຼາຍຢູ່ແລ້ວນະ ບໍ່ເຂົ້າເລີຍພີ່ນ້ອງເອີຍ. ມັນກໍຊິປະແມ່ນນີ້ແຫຼະ ບໍ່ໄດ້ກໍບໍ່ນັ້ນລະ. ເບິ່ງ ມາຮອດແລ້ວກໍໄປເບິ່ງແຍງກ່ອນ ໄປຍົກໄປຍໍເບິ່ງແຍງກ່ອນ. ຕິເຮົາກໍມາຢາມແຍງຢູ່ແລ້ວ. ແຍງອັນນີ້ກໍບໍ່ເຂົ້າເລີຍ ແຕ່ເກົ່າຄືໄດ້ຄູ່ມື້. ເຮັດ ປາກໍບໍ່ເຫັນບາດນີ້. ໂອ້ ມີແຕ່ແນວບໍ່ໄດ້ແທ້ເນາະ. ນະ ມີປາຄໍ່ໂຕໜຶ່ງ ຊິຕາຍແລ້ວ. ປາຄໍ່ ປາຄໍ່ໂຕໜຶ່ງ ເອົາໄວ້ເຂົ້າໄປໃນແຍງພຸ້ນ ຊິຕາຍແລ້ວ ຂາວໝົດລອກເລີຍ. ເອົາອອກກ່ອນ ມັນຊິເນົ່າ. ໄດ້ປາຄໍ່ໜຶ່ງໂຕ ນີ້ ນ້ຳແຍງນີ້ແຫຼະ. ໄປ ໄປຢາມຫຼັງຕໍ່ໄປອີກ. ນີ້ ມື້ນີ້ໄດ້ປາຄໍ່ໜຶ່ງໂຕແລ້ວ. ມາຢາມກ່ອນພີ່ນ້ອງ. ຄືຊິບໍ່ໄດ້ຝົນດອກເນາະ. ເບິ່ງຫຼັງໜຶ່ງນີ້ມັນບໍ່ຄື ງຽບກິບເລີຍ. ບໍ່ເຂົ້າບໍ່ຫຍັງເລີຍ. ຍັງສາມຫຼັງ ມາລຸ້ນເບິ່ງອີກ. ມັນບໍ່ໄດ້ ເຮົາກະຊິບໍ່ໄດ້ເຮັດຕໍ່ໄປ. ຄົງຄິດວ່າມັນຊິໄດ້ເນາະ. ຖັງນີ້ນີ້ແຫຼະ ຖັງນີ້ກໍລົງມາໄວ້ຢາມປາ. ນ້ຳນີ້ກໍເໝາະອີກເດ້ ທີ່ວ່າກົບນະ ມັນຫົກ ເໝາະກັບກົບຊ່ວງຊິມາຫຼິ້ນ. ຫຼັງນັ້ນກໍບໍ່ໄດ້ ດຽວໄປ ບໍ່ເຫັນ. ອັນນີ້ກໍບໍ່ຄື. ງຽບກິບ. ບໍ່ໄດ້ ຖ້າເພິ່ນມີຄືຊິເຕັ້ນຕ່ຳໆຢູ່ແຫຼະ. ງຽບ ບໍ່ເຂົ້າ ບໍ່ຄືຄິດເນາະພີ່ນ້ອງເນາະ. ບໍ່ຄືເຮົາຄິດຈັກດີ້. ເຮົາຄິດແບບໜຶ່ງ ເປັນແນວໜຶ່ງ. ຖ່າຍເອົາວິວດອກໄມ້ກ່ອນ. ງາມໆ ດອກໄມ້ ດອກຫຍ້າ ບໍ່ແມ່ນດອກໄມ້ດອກ ເປັນດອກຫຍ້າ. ນ້ຳນີ້ກໍຊິແຫ້ງແລ້ວເດ້ນີ້. ເລັ່ງຢາກໃຫ້ມັນແຫ້ງໄວຢູ່. ຢ້ານເວລາເຮົາກ່ຽວມັນຊິ ກ່ຽວເຂົ້າມັນລຳບາກ. ຈັກມີປາບໍ່? ນ້ຳນີ້ກໍຂາດແລ້ວເດ້ນ້ຳ. ດຽວລົງໄປຄືຊິບໍ່ມີວ່າ ມີບໍ່? ໂອ້ຍ ນ້ຳນີ້ກໍລົງລຳບາກ ຂຶ້ນລຳບາກ ພໍດີຂີ້ຄ້ານນະ. ລົງໄປເບິ່ງກ່ອນໜ້ອຍ. ມັນກໍບໍ່ຢາກມີແຫຼະ ນ້ຳມັນກໍໜ້ອຍ ນ້ຳບົກ ນ້ຳບົກລົງແຕ່ລະມື້ ນ້ຳໜ້ອຍແຕ່ລະມື້. ໂອ້ ບໍ່ໄດ້ຈັກຫຼັງເລີຍ ບໍ່ເຂົ້າຈັກຫຼັງ. ນີ້ກໍໄດ້ ນີ້ຫຼັງນີ້ກໍໄດ້. ບໍ່ເຂົ້າເລີຍເນາະ. ຫຼັງນັ້ນກໍຢູ່ໃນ ງຽບປິດ. ເບິ່ງ ນີ້ນ້ຳກໍຄ່ອຍໆ ມັນຈະເບິດແລ້ວ ເບິດແລ້ວບາດນີ້. ມີເນາະ ໂອ້ ປາຄໍ່ ເປັນປາຄໍ່ສອງໂຕ. ວ່າຊິບໍ່ໄດ້ນະ ບໍ່ໄດ້ປົ່ນມື້ນີ້. ໃຜກົວບໍ່ລົງມາ ລົງມາແຮ່ງບໍ່ໄດ້ຫຍັງ. ໃສ່ ຫັ້ນເດ້ ປາຊິວລະບໍ່ໄດ້ເດີ ປາຊິວເນົ່າເບິດ. ປາຊິວກໍລົງຢູ່ເດ້ ຫາບໍ່ໄດ້ເນາະ ມັນເນົ່າ ມັນເປື່ອຍເບິດເລີຍ. ເມືອໃຫ້ມົດ ເມືອໃຫ້ໄກ່ ນີ້ໄດ້ປາຄໍ່ຢູ່ສອງໂຕ ສາມໂຕນ້ອຍ. ສອງໂຕ ສາມໂຕ ພໍປົນເທື່ອໜຶ່ງ. ນີ້ກໍລະບາຍນ້ຳອອກຈາກໄຮ່ນາ ໃຫ້ເພິ່ນເບິດເລັວໆນີ້ ເວລາກ່ຽວຊິບໍ່ໄດ້ລຳບາກ. ໂອ້ຍ ເມືອພີ່ນ້ອງເອີຍ ເຮັດຫຍັງກໍບໍ່ໄດ້ ທົດສອບເບິ່ງກໍບໍ່ໄດ້ ລອງເບິ່ງກໍບໍ່ໄດ້. ບໍ່ໄດ້ ບໍ່ໄດ້ຜົນພີ່ນ້ອງເອີຍ ເຮັດຖິ້ມຊື່ໆ. ຢ່າ ເຮົາລອງເບິ່ງ ມັນກໍບໍ່ໄດ້ເສຍຫາຍຫຍັງ ແຄ່ເຮົາຢາກຮູ້ ຢາກລອງ ຢາກເຮັດ ຢາກຮູ້ຊື່ໆ ວ່າມັນຊິໄດ້ຜົນບໍ່. ມັນບໍ່ໄດ້ຜົນເນາະ ຖ້າເຮົາບໍ່ເຮັດກໍບໍ່ຮູ້ຊີ້ແຫຼະພີ່ນ້ອງ ແມ່ນຫຍັງກໍໄດ້. ແຄ່ເຮົາຄິດຊື່ໆນີ້ ມັນບໍ່ໄດ້ຄືຄິດໃດ. ໂອ້ຍ ຈັ່ງອັນນັ້ນກໍໄດ້ ງູພຸ້ນນະ. ໂອ້ຍ ງູແຫ່ໂຕໃຫຍ່ເລີຍ. ນີ້ນະ ບໍ່ເຂົ້າ ຫຼືວ່າມື້ນີ້ບໍ່ເຂົ້າ ມື້ໜ້າບໍ່? ປະມັນເລີຍ. ຈັ່ງໃດຈັ່ງໃດກໍເຮົາຖິ້ມຢູ່ແລ້ວ ປະມັນນີ້ ແລ້ວກໍມາບັດໜ້າກໍຊິມາຢ້ຽມມາຈອບເບິ່ງອີກ. ເຫຍື່ອເບິ່ງ ເອົາກະປູເນົ່າໃສ່. ໄປ ເມືອພີ່ນ້ອງເອີຍ ບໍ່ຄື ບໍ່ຄື ບໍ່ຄືຄິດເນາະ. ເຮົາຄິດວ່າມັນຊິຄື ແຕ່ມັນກໍບໍ່ເປັນດັ່ງທີ່ເຮົາຄິດໄວ້. ຢ່າ ມັນບໍ່ມີຫຍັງທີ່ອັນເຮັດຊິສຳເລັດທຸກສິ່ງທຸກຢ່າງເນາະ. ກັບບ້ານກັບຊ່ອງ. ສຳລັບຄລິບນີ້ກະຊິພໍປະມານນີ້ພີ່ນ້ອງເອີຍ ລາຢູ່ໄຮ່ນານີ້ເລີຍເນາະ ກັບບັນຍາກາດຕອນເຊົ້າໆນີ້. ຢູ່ດີມີແຮງເດີພີ່ນ້ອງເດີ ພົບພໍ້ກັນຄລິບໜ້າພີ່ນ້ອງເອີຍ ເປັນກຳລັງໃຈໃຫ້ແດ່ເດີ. ສຳລັບຄລິບນີ້ກະສະບາຍດີ ສະບາຍດີ.